ຫອມດ້ວຍຄວາມ ສະແດງຄວາມດີໃຈໃຫ້ກັນໄດ້ບາດນີ້ເນາະ. ອ້າວ ໂອ້ຍ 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 ສຽງພວດແລ້ວພີ່ນ້ອງ. ໂດຍ ໄດ້ລະ ເອົາໃໝ່ ເອົາເຈົ້າ ເອົາໃໝ່ ຫອມເມຍບາດນີ້. ເອີ ໂອ້ຍ ດີໃຈ ດີໃຈພີ່ນ້ອງ ດີໃຈນຳຫຼາຍໆ. ໂອ້ຍ ໂອ້ຍ ພີ່ນ້ອງເນາະ. ໂດຍ ມັນຊວນ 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 ຢູ່ດີມີແຮງ. ເມຍລາວຫວງເດ້ຫະ ບ່າວບຸນ. ບໍ່ໄດ້ຫວງຕິ? ຫວງຢູ່ໄດ໋ກີ້ນີ້. ໂອ້ ລົດລາງພາຫະນະສັນຈອນໄປມາເສັ້ນທາງນີ້ຖືວ່າສຸດຍອດ ຖືວ່າທີໜຶ່ງເລີຍກໍວ່າໄດ້ພີ່ນ້ອງເນາະ. ຄ່ອຍຄ່ຳແລງລົງແລ້ວ ຫຼັງຈາກທີ່ເຮົາອອກມາຈາກບ້ານນ້ອງນ້ຳເຮືອນງາມ ພີ່ນ້ອງປ້າລຸງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ກໍຢູ່ທາງບ້ານສະກີພີນໃຫຍ່ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເນາະ. ຢູ່ເສັ້ນທາງເລກ 9 ພີ່ນ້ອງເນາະ. ລົດສັນຈອນຜ່ານໄປຜ່ານມາກໍມີແຕ່ຄັນໃຫຍ່ໆ ພີ່ນ້ອງເນາະ. ມາມື້ນີ້ກໍຊິມາແວະມາວຽນທາງພໍ່ຕູ້ອາຍຸ 7 ປີ ພີ່ນ້ອງເນາະ. ມາພ້ອມກັບບ່າວບຸນສາລະວັນ ພີ່ນ້ອງເນາະ. ສະບາຍດີເດີທາງບ່າວບຸນສາລະວັນເນາະ. ໂອ້ຍ ສະບາຍດີເນາະ. ມື້ນີ້ໜ້າຍິ້ມແຍ້ມແຈ່ມໃສ ສອງເຂີຍສາມເຂີຍເຮົາເຂົ້າມານີ້ ໂດຍ ມີຂ່າວດີຂ່າວຫຍັງຢູ່ບໍ່? ມີຂ່າວດີແລ້ວເຈົ້າ. ວ້າໂຕ ພີ່ນ້ອງເນາະ ທາງບ່າວເຜິ້ງກະຊິເກາະແຂ້ງເກາະຂາທາງບ່າວບຸນເພິ່ນໄປແຈ້ງຂ່າວດີນຳເພິ່ນ ພີ່ນ້ອງເນາະ. ຂໍໂທດຂໍອະໄພປ້າລຸງເພິ່ນເດ້ເນາະ. ໂດຍ ໄປພີ່ນ້ອງເອີຍເນາະ ໄປ ໄປພີ່ນ້ອງເນາະ. ໂດຍ ໂອ້ໂຕ ທາງບ່າວເຜິ້ງກໍບໍ່ໄດ້ໃຊ້ໄມ້ກົງໄມ້ຈັບຫຍັງເລີຍພີ່ນ້ອງເນາະ. ໄປແບບໂດໆເລີຍທາງບ່າວເຜິ້ງກະເນາະ. ໂດຍ ພີ່ນ້ອງເນາະ. ໂອ້ ມັນຄ່ຳມັນມືດເດ້ ບໍ່ໄດ້ໄຟໂຄມເນາະ. ໄຟໂຄມເອົາບໍ່? ດຽວຂ້ອຍໄປເອົາໄຟໂຄມແລ້ວເຈົ້າຍ່າງຖ້າເດີ. ໂດຍ ໂດຍ ໂດຍເນາະ ພີ່ນ້ອງເນາະ. ໄປເອົາໄຟໂຄມກ່ອນເນາະ. ທາງບ່າວເຜິ້ງກະມີຂະໜົມເລັກໆນ້ອຍໆ ຊື້ມາຈາກຮ້ານແມ່ເຊີເພິ່ນເນາະ. ແມ່ນ້ອງເຊີ ຫຼືວ່າປ້າລັດເນາະ ເປັນທາງປ້າເອື້ອຍຂອງເມຍບ່າວເຜິ້ງເອງເນາະ. ຊື້ມາຈາກຮ້ານເພິ່ນເນາະ ມີແບ່ງທັງແມ່ຮັກພໍ່ຮັກ ທັງລຸງຈັນ ທັງອັນນີ້ເພິ່ນ ທັງອ້າຍສາຍຟ້າເພິ່ນມອບເງິນມາໃຫ້ ທາງບ່າວເຜິ້ງກະມີໂອກາດກະບິແບ່ງເລັກໆນ້ອຍໆ ພີ່ນ້ອງເນາະ. ຈຸນເຈືອຄອບຄົວແລ້ວກະມາແບ່ງປັນທາງເທິງນຳແດ່ພີ່ນ້ອງເນາະ. ເພິ່ນນີ້ຂາດເຂີນກວ່າເຮົາ ເຮົາກະຂາດເຂີນຄືກັນນັ້ນແຫຼະເນາະ ແຕ່ວ່າເພິ່ນກະຂາດເຂີນກວ່າເຮົາອີກ ເຮົາກະແບ່ງປັນໃຫ້ເພິ່ນເລັກໆນ້ອຍໆ ພີ່ນ້ອງເນາະ ສ່ຳເຮົາຊ່ອຍໄດ້ເນາະ. ໄປພີ່ນ້ອງເອີຍ ພີ່ນ້ອງເນາະ ກະມີຫຍັງບໍ່ຫຼາຍ ມີຂະໜົມເຂົ້າຕົ້ມ ຂະໜົມເນາະ ມີເລັກໆນ້ອຍໆ ໃຫ້ທາງພໍ່ຕູ້ 7 ປີເພິ່ນເນາະ. ກະນີ້ແຫຼະ ມາໃນນາມທີ່ແບບວ່າທາງບ່າວບຸນສາລະວັນເພິ່ນກະມີຂ່າວດີມາແຈ້ງທາງພໍ່ຕູ້ 7 ປີເພິ່ນ. ໂອ້ໂຫ ແຊວໆຢູ່ພີ່ນ້ອງເນາະ. ອໍ ເບິ່ງເພິ່ນ ເບິ່ງເພິ່ນໜຶ້ງເຂົ້າ ສະບາຍດີເນາະ. ທາງອັນແມ່ຕູ້ອາລຽນ ໂດຍເນາະ ແມ່ຕູ້ອາລຽນ ເຮົາເພິ່ນຈື່ໄດ້ຢູ່ພີ່ນ້ອງເນາະ. ອໍ ອຸ້ມລູກຜູກເຕົ້າ ໂຫຼນເຫຼນຫຼານຫຼອນມີເບິດອັນນີ້ເນາະ. ປາດໂຕ ໜຶ້ງ ກິນຈັກຄົນນີ້ ກິນເບິດເຮືອນໂລດບໍ່? ເອີ ເບິດເຮືອນເລີຍ. ປາດໂຕ ພີ່ນ້ອງ ເບິດເຮືອນເອີຍ ລາວວ່າເນາະ. ໂອ້ ລາວກະບໍ່ຫາແນວຂັງຟືນຂັງໄຟອີກດີເນາະ. ໂອ້ ສະບາຍດີເດີແມ່ຕູ້ທາງນັ້ນເນາະ. ໂດຍ ໂດຍ ສະບາຍດີເນາະ. ອຸ້ມລູກຜູກເຕົ້າພີ່ນ້ອງເນາະ. ກິນເບິດມື້ດຽວບໍ່ນີ້? ເອີ ກິນເບິດເທື່ອດຽວເລີຍ? ບໍ່ເບິດ. ອໍ ໄປກິນມື້ເຊົ້າອີກ. ໂອ້ ຫວດບັກໃຫຍ່ພີ່ນ້ອງເອີຍ ມີຢູ່ປະມານ 4-5 ໂລເນາະ. ນີ້ແຫຼະ ລູກເຕົ້າລາວຫຼາຍເນາະ. ເອົ້າ ໄປຫາທາງພໍ່ຕູ້ອາລຽເພິ່ນກ່ອນເນາະ. ຕູ້ອາລຽເນາະ. ໂອ້ ສະບາຍດີ ສະບາຍດີ ທາງພໍ່ຕູ້ອາລຽ ສະບາຍດີເດີ. ໂດຍ ໂດຍເນາະ. ສະບາຍດີ ສະບາຍດີ. ເອີ ເຫັນຢູ່ບໍ່? ບໍ່ ຂ້ອຍນີ້ເຫັນຢູ່ບໍ່? ໂດຍ ໂດຍ. ໄປ ມັນຊິຄ່ຳຊິມືດ ໃຫ້ເພິ່ນພາໄປເບິ່ງດິນກ່ອນ ໄປ. ໄປ ໄປ ໄປພຸ້ນແຫຼະ ເຂົ້າເລື່ອງເຂົ້າລາວເລີຍກໍແລ້ວກັນພີ່ນ້ອງເນາະ. ນີ້ແຫຼະ ທາງບ່າວບຸນກໍເອົາລະເບີດໄປຕິດໃຫ້ລາວແດ່ນີ້ ນຳຄໍຂ້ອຍນີ້. ໂອ້ ເຈົ້າ ຂອບໃຈເຈົ້າ. ໂອ້ໂຕ ຕອນຫຍັງເນາະ. ໂອ້ຍ ເປັນຈັ່ງໃດພີ່ນ້ອງເອີຍ ໄປເບິ່ງນຳກັນ. ໂອ້ ເສື້ອແຂນຍາວ ເສື້ອແຂນຍາວໃໝ່ບໍ່ພໍ່ຕູ້? ໂດຍ. ໂອ້ ໄປແນ່ພີ່ນ້ອງເນາະ ເພິ່ນມີເຄື່ອງນຸ່ງຫົ່ມແລ້ວບັດນີ້. ບໍ່ໃສ່. ເກີບໄປແລ້ວບໍ່ໃສ່ຊ້ຳນີ້. ມີແລ້ວບໍ່ເກີບ ມີແລ້ວບໍ່? ມີແລ້ວ ປະຢູ່ເຮືອນ. ມີແລ້ວປະຢູ່ເຮືອນເນາະ. ໂດຍ. ບໍ່ຢາກໃສ່ບໍ່? ຢ້ານມັນເກົ່າບໍ່ ຫຼືບໍ່ມັກໃສ່? ໂອ້ຍ ເຮົາຫຼາຍ ເຮົາລືມ. ໂອ້ ເພິ່ນລືມ. ໂອ້ຍ. ເຮັດ ນີ້ແລ້ວ. ໃສ? ນີ້ບໍ່ ບ່ອນໄມ້ສັກນີ້ບໍ່? ໂດຍ ນີ້ເຮົາ ຕົວນີ້ເນາະ. ເຮັດແຕ່ກີ້ກໍມັນຊື່ນີ້ແລ້ວ. ເບິ່ງໆ ທາງບ່າວບຸນຊິຢືນເລັງໃຫ້ເບິ່ງພີ່ນ້ອງເນາະ. ຫາຢູ່ພຸ້ນ. ຍ່າງໄປເບິ່ງໃຫ້ບ່າວບຸນທາງເຈົ້ານະ ພາໃຫ້ທາງປະຕູເພິ່ນຍ່າງໄປເບິ່ງຢູ່ເນາະ. ແຕ່ສ່ຳນີ້ພີ່ນ້ອງເນາະ ຜູ້ຮອດຫຼັກຜູ້ ໂອ້ ຮອດທາງນັ້ນ. ເນາະ ພີ່ນ້ອງເອີຍ ເອົ້າ ໄປ ເຮົາກໍໄດ້ ຄືຊິເຫັນແລ້ວແຫຼະເນາະ. ຢ້ານສັນຍານໄມທາງບ່າວບຸນສາລະວັນເພິ່ນຂາດຫາຍໄປເນາະ. ຄ່ຳມືດເດີພີ່ນ້ອງເນາະ ງຸ່ມຄ່ຳງຸ່ມມືດໄປແດ່. ຈັກແມັດຄູນຈັກແມັດກໍຕູ້? ຈັກ ເຮົາລືມແລ້ວ. 10 ຄູນ 10 ໄດ້ບໍ່ນີ້? 9 ຄູນ 10. 9 ຄູນ 10. ໜ້າຈະ 9 ຄູນ 10 ຕາມເບິ່ງເນາະ. 9 ຄູນ 10. ອັນທາງນີ້ 10 ອັນທາງຂຶ້ນໄປນີ້ 9 ເນາະ. ແມ່ນບໍ່ພໍ່ຕູ້? ກວ່າ 10 ນີ້ທາງໄປຮົ້ວນ້ອງຫຼ້ານ້ອຍນີ້ 10 ແມັດ ຂຶ້ນໄປນີ້ນີ້ 9 ແມັດນີ້ ຮອດຮົ້ວນີ້ເນາະ. ແມ່ນບໍ່? ແມ່ນ. ຈາກປະສົບການ ແລະ ວັດດ້ວຍສາຍຕານີ້ ບໍ່ແມ່ນວິສະວະກອນເດ້ ວິສະວະກະ ກະເອົາ. ເພາະວ່າກົວ 10. ເບິ່ງ ຂ້ອຍຊິລອງ ມື້ນັ້ນຂ້ອຍບໍ່ໄດ້ເບິ່ງຄລິບບໍ່ສຽງຈົບເນາະ. ໂດຍ. 15 ແມັດຮອດບໍ່ ຄັນຊິເລີຍ? ໂອ້ ເລີຍໄດ້ຊັ້ນເນາະ. ໂດຍ. 20 ຜູ້ ປາດໂທ້ 20 ບໍ່ ຫຼື 10? ຫາ ບໍ່ພໍ່ຕູ້? 20 ນັ້ນ 10 ລະນັ້ນແຫຼະ. 10 ປາຍ. 10 ປາຍນັ້ນແຫຼະ. 10 ປາຍ 20 ນີ້ແຫຼະເນາະພີ່ນ້ອງເອີຍເນາະ. ໂດຍ. ຕາມເບິ່ງນີ້ກໍປະມານ 10 15 ແມັດໄດ້ຢູ່ພີ່ນ້ອງ. ນ້ອງລະນ້ອຍໄປສະເລີເດ້ ນ້ອງລະນ້ອຍນີ້. ບຸກປ່າມັນເພິ່ນຊິບໍ່ວ່າຫຍັງບໍ່ນີ້ເນາະ? ປ່າມັນພໍ່ຕູ້ນີ້ແຫຼະ. ເປັນລາວລະເນາະ. ໂດຍ. ປະມານ ເນາະ 10 ກວ່າແມັດນີ້ແຫຼະ ນະ. 15 16 ແມັດໄດ້ຢູ່ດອກເນາະ 15 ແມັດ. 15 ແມັດໄດ້ແຫຼະ. ເຈົ້າບໍ່ຈື່ເລີຍບໍ່ເຈົ້ານະ? 12 14 15. ເຮົາບໍ່ໄດ້ຈື່. ເພິ່ນຂຽນບົດບັນທຶກໃນເອກະສານນະ ບໍ່ໄດ້ຈື່ເລີຍບໍ່? ອັນນັ້ນເຮົາຈື່ ເຮົາກໍຂຽນເອກະສານກໍປ້ອງ ພວກເຮົາບັນທຶກແລ້ວ. ເວລາເພິ່ນອ່ານເພິ່ນຫຍັງນະ ເພິ່ນບໍ່ໄດ້ຍິນບໍ່? ອ່ານແລ້ວເຮົາບໍ່ຮູ້ຈັກ. ຕາມຫຼັກເພິ່ນກໍຕ້ອງອ່ານລະ ດິນຕອນນີ້ກວ້າງເທົ່ານັ້ນເທົ່ານີ້ ຂາຍລາຄານັ້ນ ຂາຍລາຄານີ້ ບໍ່ຈັກ. ບໍ່ຈັກ. ເພິ່ນໃຫ້ສ່ຳໃດກໍແມ່ນເອົາສ່ຳນັ້ນນະນີ້ເນາະ. ໂດຍ. ບໍ່ເປັນຫຍັງເນາະ ຖືວ່າກວ້າງເຕີບ ຖ້າວ່າປຸກເຮືອນໃຫ້ລາວນີ້ກະປະມານ 5 ຄູນ 6 ນີ້ກໍຍັງໄດ້ຢູ່ພີ່ນ້ອງເນາະ. ໂດຍ. 5 ຄູນ 6 ແມັດນີ້ຍັງໄດ້ຢູ່. ໄດ້ຢູ່ດອກເນາະ. ໂດຍ. ເພາະວ່າທາງບຸນກະຄືແນວນີ້ເນາະ ທາງພໍ່ຕູ້ເນາະ. ໂດຍ. ມື້ນີ້ທາງບຸນມາກະຊິມາແຈ້ງຂ່າວດີກັບເຈົ້າເດີ. ໂດຍ. ພໍດີມີທາງແມ່ໃຈດີ ໂດຍ ເພິ່ນຢູ່ຝັ່ງໄທ. ໂດຍ. ເພິ່ນເປັນຄົນໄທ. ໂດຍ. ຜູ້ດຽວກັນທີ່ວ່າຈະໂອນເງິນມາຊື້ດິນໃຫ້ເຈົ້າຫັ້ນແຫຼະ. ໂດຍ. ກັບບ່າວຊຽງນະ. ໂດຍ. ແຕ່ວ່າບຸນບໍ່ໄດ້ຊື້. ໂດຍ. ມີແຕ່ວ່າໃຫ້ບ່າວຊຽງຊື້ຜູ້ດຽວ. ໂດຍ. ແລະເງິນໂຕນັ້ນນະບຸນຊິເກັບໄວ້. ໂດຍ. ເພິ່ນກໍເລີຍໂອນມາອີກຈຳນວນໜຶ່ງ. ໂດຍ. ໂອນມາຊິຊື້ ສັ່ງເສົາເຮືອນມາໃຫ້ເຈົ້າ. ໂດຍ. ເນາະ. ໂດຍ. ຈຳນວນ ໂດຍ. ເກົ້າເສົາ. ໂດຍ. ເດີ. ໂດຍ. ເພິ່ນວ່າຊິຕັ້ງເຮືອນໃຫ້ເຈົ້ານີ້ເກົ້າເສົາ. ໂດຍ. ໄດ້ຢູ່ບໍ່ເກົ້າເສົານີ້? ໄດ້ຢູ່. ຮະ? ໄດ້ຢູ່. ໃນໃຈເຈົ້າຢາກໄດ້ຈັກເສົາ? ໄດ້. ໃນໃຈເຈົ້າຄິດວ່າ ຄິດເຮົາຢາກໄດ້ ໃນຊ່ຳເຮືອນແປ້ນແມ່ລະນ້ອຍແລ້ວ. ຈັກເສົານະ? ເກົ້າບໍ່? ເກົ້າ. ເຮືອນແປ້ນ. ເກົ້າເຊັນບໍ່? ເກົ້າເສົາ. ເກົ້າເສົາ. ນ້ອງລະນ້ອຍ ພີ່ລູກລະ ໂອ້ຍ ບໍ່ເຫັນໜ້າແຕ່ດົນລະພີ່ນ້ອງ ເບິ່ງຄືງາມຂຶ້ນກວ່າເກົ່າເດ້ຫັ້ນເນາະ. ຂ້າມມາໄດ້ຢູ່ບໍ່ຫັ້ນ? ຜູ້ເດ້ ຜູ້ເດ້ ພຸ້ນ ທາງກົກບັກລຳໄຍພຸ້ນ. ນ້ອງລະນ້ອຍ ຄ່ອຍເດີ ເບິດໃນຄອບຄົວເພິ່ນພີ່ນ້ອງເອີຍເນາະ. ເອັດ ພຸ້ນມາແລ້ວ ມີນ້ຳໃຈ ແລ້ວກໍນິໄສດີເນາະ. ອັນນັ້ນກໍທາງແມ່ນ້ອງລະນ້ອຍພີ່ນ້ອງເນາະ. ຕ້ອງພໍ້ກັນເທື່ອໜຶ່ງ ແລະ ເທື່ອສອງ. ສະບາຍດີທາງນ້ອງຫຼ້ານ້ອຍເຮົາເນາະ. ສະບາຍດີນ້ອງຫຼ້າເດີ. ເຮັດຫຍັງມາ? ບໍ່ໄດ້ເຮັດຫຍັງ. ພາຊິວ ໄປເຮັດແຂ້ວມາ. ເຈັບ ເຈັບແລ້ວ ໄປດັດແຂ້ວເນາະ. ເພິ່ນກໍໄປດັດຟັນມາ ພີ່ນ້ອງເນາະ. ງາມກໍຕ້ອງ ຄືເພິ່ນເວົ້າແຫຼະ ຢາກງາມຢາກສວຍຕ້ອງອົດທົນ. ໂດຍ ໂດຍ ໄກ່ ບໍ່ຮອດ 3 ມື້ໄກ່ອອກເລີຍ. ໄກ່ງາມຍ້ອນຄົນ ຄົນງາມຍ້ອນແຕ່ງເນາະ. ເຈັບ ເຈັບປາກ. ເຫັນເຂົາໃສ່ແລ້ວງາມ ຈັກໃສ່ ບໍ່ໃສ່ແລ້ວເຈັບ. ເນາະ ອົດເອົາເນາະ ຕ້ອງອົດທົນອີກໜ້ອຍໜຶ່ງເນາະ. ແຂ້ວເຈົ້າຄືງາມຢູ່. ງາມແລ້ວ. ນ້ອງເພິ່ນໄປດັດ ເຫັນໝູ່ໃສ່ແລ້ວຢາກໃສ່ກັນ. ຢາກໃສ່ ຢາກລອງ. ນ້ອງເພິ່ນໄປດັດແຟຊັ່ນຊື່ ພີ່ນ້ອງເນາະ. ບໍ່ຢາກ ບໍ່ຢາກອີກແລ້ວພີ່ນ້ອງ. ທາງພໍ່ຕູ້ເດ້ ບໍ່ຢາກດັດບໍ່ ໂດຍ ຄືນ້ອງເພິ່ນ? ໃຫ້ພໍ່ຕູ້ເພິ່ນເບິ່ງດູນ້ອງຫຼ້າ. ດັດບໍ່ ເອົາບໍ່? ໂອ້ຍ ເຮັດບໍ່ແບບນີ້? ເຮັດບໍ່? ເຮັດບໍ່ໄດ້ດອກ. ເຮັດບໍ່ໄດ້ ບໍ່ຢອກນະພີ່ນ້ອງນະ. ໂດຍ ຄືໃນ ເວົ້າໂນໂຮມ່ວນເດີພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ. ຈັກແມັດຄູນຈັກແມັດກໍ ທາງນັ້ນໄດ້ຍິນບໍ່ສຽງນ້ອງ ນ້ອງກະເຂົາຕອນນັ້ນ ມື້ນັ້ນ ມື້ວານນີ້ເຂົາແທກ ອັນນີ້ເຂົາແທກແມັດ ຄືວ່າທາງນີ້ຄືວ່າ 20 ແມັດ 70 ບໍ່ ນ້ອງກໍລືມ ທາງນີ້ຄືວ່າ 15 ເທົ່າໃດລະ ນ້ອງກໍລືມຄືກັນ ແບບວ່າບໍ່ໄດ້ອັນນັ້ນ. ປະມານຕົ້ນລະ 20 ບໍ່? ແມ່ນ. 20 ຕົວນີ້ປະມານ 10 ປາຍເນາະ. ແມ່ນ. ໂອເຄ ກໍຊິຄືໆຢູ່ພີ່ນ້ອງເນາະ ແຕ່ວ່າ 9 ຄູນ 9 9 ຄູນ 6 ນີ້ບໍ່ຄື. 9 ຄູນ 10 ນີ້ບໍ່ປານໃດເນາະ. ອັນນີ້ກໍເໝາະສົມຢູ່ເນາະ. ເໝາະສົມຢູ່. ເຫັນບໍ່ ສຽງຈ່າຍມື້ວານນີ້ 15 ລ້ານ ຄ່າທຳນຽມລ້ານ 5 ເປັນທັງໝົດເປັນ 16 ລ້ານ 5 ແສນ. ໂອ້ ມາໃກ້ເຈົ້າຂອງເຮືອນຜູ້ມີນ້ຳໃຈເນາະ. ໂດຍ. ໃຄຢູ່ດອກເນາະ. ຫຼານ້ອຍ ທັງຄອບຄົວມີນ້ຳໃຈຫຼາຍ. ຄັນສົມມຸດວ່າມີຫຍັງກໍໄດ້ຍິນພໍ່ນ້ອງວ່າ ຄັນມີເຂົາເຈົ້າວ່າ ຄັນມີງົບວ່າ ຄັນເຂົາເຈົ້າຊິພອດດິນ ມີແຕ່ຊິຕັດອັນນັ້ນກົກ ມີຫຍັງກໍ ກົກໝາກກະທັນເນາະ ຕັດແບບວ່າຊິ ແບບມັນບໍ່ມີທາງເຂົ້າເດ້ ມີແຕ່ທາງດຽວນັ້ນເດ້. ຕົວໃດ ຕົວໃດ? ນັ້ນ. ນີ້ ອັນນີ້. ໝາກກະທັນຕົວນີ້ແຫຼະ ໝາກກະທັນຫວານ. ພໍ່ນ້ອງບອກວ່າຊິຕັດ ແບບກະມັນລົດມັນບໍ່ມີທາງໄປເດ້ ຕົ້ນລາວເດ້. ແມ່ນໆ ໂອເຄ ໂອເຄ ດຽວທາງບຸນກະຊິປຶກສາເນາະ ທາງທີມງານເນາະ ຖ້າວ່າຜູ້ໃດຍັງບໍ່ມີງົບ ທາງບຸນກະຊິໂອ້ລົມພູດຄຸຍກັບເຈົ້າຂອງເງິນ ກໍຄືແມ່ໃຈດີຢູ່ທາງຝັ່ງໄທເນາະ. ມັນຕ້ອງໄດ້ມີທາງເຂົ້າ ຕົວຢ່າງ ບຸນຊິເອົາເສົາລົງມາລົງນີ້ ເອົາບຸນສັ່ງເສົາໄປແລ້ວເດີ. ໂດຍ. ເຂົາເຈົ້າຊິເຮັດເຮືອນໃຫ້ບໍ່? ແມ່ນ ທາງແມ່ເພິ່ນໄດ້ໃຫ້ບຸນເປັນສະພານບຸນໃຫ້ ໃຫ້ສັ່ງເສົາມາໄວ້ກ່ອນ ຊິຕັ້ງເຮືອນໃຫ້ລາວ ຕັ້ງເສົາໃຫ້ລາວນະ ແຕ່ວ່າເລື່ອງເຮືອນເລື່ອງຊານນະ ຊິງົບຊິພຽງພໍເຮືອນຫຼືບໍ່ ອັນນີ້ກໍສຸດແລ້ວແຕ່ທາງບຸນວາສະໜາເພິ່ນເນາະ. ໂດຍ ແມ່ນ ທາງບຸນກະເຮັດເປັນຕາມຂັ້ນຕອນໄປເນາະ. ພໍດີທາງແມ່ເພິ່ນກໍວ່າຢາກໃຫ້ບຸນຊື້ເສົາມາໃຫ້ທາງພໍ່ຕູ້ລຽກນີ້ ເກົ້າເສົາ ແລ້ວກໍພ້ອມຕີນເສົາ. ໂດຍ. ເນາະ ເຫຼືອຈາກນັ້ນນະ ຊິມີສືບຕໍ່ບໍ່ ຫຼືວ່າຈັ່ງໃດ? ກໍຄອຍເບິ່ງກັນ ຄອຍເບິ່ງກັນໄປພີ່ນ້ອງເອີຍເນາະ. ພໍ່ຕູ້ຊິໄດ້ເຮືອນຢູ່ແລ້ວ ບັດນີ້ສະບາຍແລ້ວ. ໂດຍ ໂດຍ ອັນນີ້ກໍຍັງບໍ່ວ່າຊິໄດ້ແທ້ ໂດຍ ຊິແລ້ວຫຼືບໍ່ແລ້ວເນາະ. ໂດຍ. ອັນດັບແລກກໍຕ້ອງມີເສົາກ່ອນ ມີເຮືອນເນາະ. ໂດຍ. ມື້ນັ້ນລາວດີໃຈແລ້ວ ຄິດວ່າເຂົາເຈົ້າສັ່ງໄມ້ ຄິດວ່າເຂົາເຈົ້າສັ່ງໃຫ້ລາວໄມ້ ລາວດີໃຈ. ນ້ອງກໍບອກວ່າ ຢ່າພາເອົາລົງໄມ້ນີ້ ສົມມຸດວ່າຄັນມັນມີຄົນສັ່ງ ມັນຕ້ອງມີທີມງານມາກ່ອນ. ອັນນີ້ທີມງານຍັງບໍ່ມາ ລາວແອບດີໃຈຢູ່ ຄິດວ່າໄມ້ລາວ. ບໍ່ ຖ້າວ່າໄມ້ຊິມານະ ຊຸມເຮົາຕ້ອງມາແຈ້ງເຈົ້າກ່ອນວ່າ ມີງົບຊື້ໄມ້ເດີ. ໂດຍ. ໃຫ້ທຳຈັ່ງຊີ້ ຄືແນວນີ້ ແລ້ວຄົນແບບນີ້ກໍຄົນລາວບໍ່ຮູ້ຈັກ ແລ້ວວ່າໄມ້ເຈົ້ານີ້ແລ້ວ ບໍ່ແມ່ນເມົາໄມ້ເຮົາ. ລາວໄປຂາຍບອກເບຍເດ້ ຄົນນັ້ນຜູ້ລາວ ຜູ້ນັ້ນອ້າຍ ຜູ້ນັ້ນແກ່ໄມ້ມາ ແລ້ວບອກວ່າ ເຈົ້າບໍ່ສັ່ງໄມ້ ລາວກໍວ່າໂດຍ ລາວຄົນ ໂດຍ. ບັດນັ້ນລາວຂຶ້ນລົດມາ ລາວຮອດພີ້ລະ ນ້ອງໄດ້ຍິນສຽງລົດໄຖ ບັດນັ້ນລະວ່າແມ່ນໄມ້ໃຜ ແລ້ວອ້າຍຜູ້ນັ້ນບອກວ່າແມ່ນໄມ້ຜູ້ນີ້ ອ້າຍຜູ້ນັ້ນກໍຈັກແນວໃດຄືກັນ ແລ້ວນ້ອງ ລາວຊິແກ່ໄມ້ ນ້ອງກໍບອກຢ່າພາວແກ່ ຈັກໜ້ອຍເຈົ້າຊິເມື່ອຍ. ພວກນ້ອງເຫັນເຂົາທີມງານເຮືອນນ້ອງນ້ຳນະ ທີມງານຕ້ອງມາກ່ອນ ອັນນີ້ແບບຜູ້ດຽວລາວມາ ນ້ອງກໍງົງຄືກັນ. ສົ່ງຜິດບ່ອນເນາະ. ແມ່ນ ສົ່ງຜິດບ່ອນ. ຄືແນວນີ້ແຫຼະ ບຸນຊິມາເອົາເສົາມາໃຫ້ເຈົ້າໃນອີກປະມານ 3 ມື້. ໂດຍ. ແລ້ວບຸນກໍຕ້ອງມາແຈ້ງເຈົ້າກ່ອນວ່າບຸນຊິຊື້ເສົາໃຫ້ເຈົ້າເດີ. ໂດຍ. ພາຍໃນ 3 ມື້ເພິ່ນຊິມາສົ່ງເສົາ. ໂດຍ. ເນາະ ກໍເລີຍຈະມາແຈ້ງເຈົ້າກ່ອນເດີ. ໂດຍ. ເພາະວ່າບຸນໄດ້ສັ່ງໄມ້ໄປແລ້ວພີ່ນ້ອງເອີຍນະ ເພາະວ່າທາງເຈົ້າຂອງໄມ້ ເຈົ້າຂອງເສົາຫັ້ນ ເພິ່ນວ່າຕ້ອງໄປເລື່ອຍຢູ່ພູພຸ້ນ. ໂດຍ. ໃຊ້ເວລາປະມານມື້ສອງມື້. ໂດຍ. ເນາະ ນັ້ນຈະເປັນມື້ທີສາມເພິ່ນຈັ່ງຈະມາສົ່ງ. ໂດຍ. ເນາະ ກໍເລີຍບໍ່ຮູ້ວ່າຊິເຄຍພື້ນທີ່ຖ້າ ຖ້າວ່າທາງທີມງານຍັງບໍ່ມີງົບຖອດດິນ ຫຼືວ່າປັບໜ້າດິນໃຫ້ລາວນີ້ກະ ທາງບຸນກໍຊິພູດຄຸຍໂອ້ລົມກັບເຈົ້າຂອງເງິນເນາະ ກໍຄືແມ່ໃຈບຸນເພິ່ນນັ້ນແຫຼະ ທີ່ສາມາດຖອດດິນໃຫ້ເພິ່ນໄດ້ບໍ່ ຫຼືວ່າລາຄາຖອດດິນນີ້ ພື້ນທີ່ສ່ຳນີ້ຊິປະມານຈັກລ້ານເນາະ. ນ້ອງຄິດວ່າປະມານຈັກລ້ານ ຖ້າເພິ່ນຖອດ? ນ້ອງກໍບໍ່ຮູ້ກັນ ໄດ້ລ້ານໜຶ່ງບໍ່? ລ້ານໜຶ່ງບໍ່? ນ້ອງກໍບໍ່ຮູ້ຄືກັນ ບໍ່ວ່າຖອດນີ້ ສ່ຳນີ້ກໍແພງ ມັນກະ ດິນມັນກະງາມຢູ່. ມີແຕ່ປັບໃຫ້ມັນສະໝ່ຳສະເໝີເນາະ. ແມ່ນ. ເວລານ້ຳຖ້ວມນີ້ຮອດໃສ ຮອດບໍ່ນີ້? ອັນນີ້ບໍ່ ໂອ້ຍ ຄັນນ້ຳຖ້ວມຮອດນີ້ແຫຼະ ຮອດນີ້ແຕ່ ຮອດນີ້ ມັນບໍ່ຄ່ອຍຮອດປານໃດ ຂຶ້ນເຮືອນນ້ອງ ແບບວ່າມັນຕິດກັບນັ້ນເດ້ ຮອດ ອັນນີ້ນະຮອດ ແຕ່ບໍ່ຄ່ອຍຮອດປານໃດ. ມີແຕ່ວ່າເຮົາຊິປຸກເຮືອນນີ້ ປຸກຂຶ້ນເທິງພຸ້ນເນາະ. ແມ່ນ. ຢູ່ເທິງ. ເອີ ປຸກຢູ່ພຸ້ນແຫຼະ ເພາະວ່າຢ້ານນ້ຳເຖິງເດ້. ແມ່ນ. ນ້ຳມັນກໍຊິຮອດແຕ່ແຖວນີ້ເນາະ. ແມ່ນ ຮອດແຕ່ແຖວນີ້. ເພາະວ່າເປັນຄອງຫ້ວຍຮ່ອງເດ້ພີ່ນ້ອງເອີຍເນາະ. ເວລານ້ຳລະບາຍບໍ່ທັນ ມັນກໍຊິຍື່ງຂຶ້ນມາເນາະ. ແມ່ນ. ພໍດີແຫຼະ ຫາປາເລີຍໂລດ. ນ້ຳຂຶ້ນກໍກາງມອງຊະໂລດແລ້ວນີ້. ເອົາ ແຕ່ເກົ່ານັ້ນລາວມີກິນເລີຍ ບໍ່ມີນ້ຳຊິຕັກ. ກິນນ້ຳຫ້ວຍເລີຍ. ແມ່ນ ນ້ຳນີ້ ນ້ຳມັນຂຶ້ນຮອດພີ້ ລາວກໍຕັກກິນເລີຍ. ຂອງແທ້ອີ່ຫຼີນີ້ເນາະ. ໂອ້ຍ ຂອງແທ້ອີ່ຫຼີນີ້ພີ່ນ້ອງເນາະ. ໂດຍໂກ້ໜຶ່ງນົບຕະຫຼອດ. ບໍ່ມີນ້ຳກິນ ໃຜນ້ຳຫ້ວຍນີ້ແຫຼະກິນ ຕັກເອົາອີກ. ເຮົາກໍດີໃຈນຳເຈົ້າເດີ. ໂດຍ. ເຮົາກໍບໍ່ຄິດວ່າເຮົາຊິໄດ້ເປັນສະພານບຸນ ສ້າງເຮືອນໃຫ້ກັບພໍ່ຕູ້ເນາະ. ໂດຍ. ກໍຄືລາຍແລກກໍຊື້ເສົາມາກ່ອນ ເຫຼືອຈາກຊື້ເສົາແລ້ວກໍຊິຊື້ໄມ້ ແລະ ອຸປະກອນນັ້ນແຫຼະເນາະ. ໂດຍ. ເຮົາກໍເບິ່ງທາງງົບປະມານໃນທີມງານເຮົາກ່ອນວ່າມີ ໂດຍ. ຊິມີທາງຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອເຂົ້າມາສ່ຳໃດ. ໂດຍ. ພາຍໃນຄອບຄົວເຈົ້າເດີ. ໂດຍ. ຖ້າວ່າມັນບໍ່ໄດ້ແທ້ໆ ກໍແອ້ມຜັກກະຈາດກໍເອົາເນາະ. ໂດຍ. ຮະ ເອົາບໍ່? ຖືກແລ້ວ ເອົາ ແບບໃດກໍໄດ້ນະ. ພໍພຽງແຄ່ມີດິນຢູ່ແລ້ວ ເນາະ ຕັ້ງ ທີ່ແນ່ໆກໍໄດ້ດິນນະເນາະ. ເປັນຂອງຕົວເອງ. ບໍ່ມີຄື ບໍ່ແມ່ນຄືເຮືອນນ້ອງນ້ຳ ຫຼືວ່າເຮືອນທີ່ຜ່ານມາ. ໂດຍ. ເຮັດໂຄງຮ່າງມຸງສັງກະສີ ແອ້ມຜັກກະຈາດກໍໂອເຄເນາະ. ໂດຍ ໂອເຄ. ໂອເຄ. ຖືກແລ້ວ. ອັນນີ້ເຮົາກໍບໍ່ຮັບປະກັນວ່າເຮົາຊື້ເສົາມາແລ້ວ ເຮົາຊິເຮັດເຮືອນໃຫ້ເຈົ້າແລ້ວນີ້ ເຮົາບໍ່ຮັບປະກັນ. ໂດຍ. ເຮົາເຮັດສ່ຳງົບປະມານເຮົາມີ. ໂດຍ. ຜູ້ໃຫຍ່ເພິ່ນສົ່ງມາ ເຮົາກໍເຮັດຕາມນັ້ນເດີ. ໂດຍ. ບໍ່ແມ່ນວ່າ ໂອ້ ບໍ່ບຸນຊື້ເສົາມາແລ້ວ ເຮືອນພໍ່ຕູ້ແລ້ວແນ່ນອນ. ໂດຍ. ບໍ່ຟ້າວໃຫ້ຄິດ. ໂດຍ. ເນາະ ເຮົາກໍບໍ່ຍັງຮັບປະກັນໃຫ້ບໍ່ໄດ້ເດີ. ໂດຍ ໂດຍ. ມັນເປັນຕາມງົບ ເປັນຕາມງົບປະມານ ແລ້ວກໍ ໂດຍ ຕາມຄອບຄົວເຈົ້າທີ່ມີບຸນວາດສະໜາໄດ້ສ່ຳໃດ. ໂດຍ. ເນາະ ຄ່ອຍໆເປັນຄ່ອຍໆໄປເນາະຕູ້ເນາະ. ໂດຍ. ບໍ່ຟ້າວດີໃຈຫຼາຍໃດເນາະ. ໂດຍ. ຈັກໜ້ອຍຜິດຫວັງມາແລ້ວ ໂອ້ຍ ຕາຍ. ສະພາບພີ່ນ້ອງ ບໍ່ໄດ້ຄິດໃຜດອກ. ຢ່າຮ້ອງໄຫ້ເດີ. ໄດ້ສ່ຳນັ້ນຢູ່ສ່ຳນັ້ນ. ໄດ້ກວ່າໝູ່ຄື ໂອ້ຍ ບໍ່ໄດ້ແລ້ວ. ອັນນີ້ໄດ້ບຸນກໍບຸນ ແລ້ວ ກໍບຸນແລ້ວ ບຸນແລ້ວນີ້. ໄດ້ດິນແລ້ວ ເຮົາພໍແຮງໄດ້ດິນນີ້ແຫຼະໃຫ້. ບໍ່ມີດິນຢູ່ນີ້ຍາກ. ເຮົາທຸກກັບດິນນີ້ແຫຼະເຮົາ. ເຮືອນນີ້ກໍ ດີແລ້ວເນາະ ກໍບໍ່ຕ້ອງຍ້າຍໄປໃສແລ້ວ. ນີ້ບໍ່ໄດ້ຍ້າຍຈັກເທື່ອກໍ ເອົາ ນ້ອງຫຼ້າ ອັນນີ້ຝາກໃຫ້ນ້ອງເຈົ້າເດີ. ໂດຍ ຂອບໃຈເດີ. ເຮັດເອົາອອກເດີ ແຂ້ວເດີ ມັນທໍລະມານເດີ. ໂດຍ ບໍ່ຮູ້ຊິອອກ. ໂອ້ຍ ນ້ອງຫຼ້ານ້ອຍເອີຍເນາະ ເຫັນວ່າບຸນບ້ານປ່າມາຖ້າຢູ່ ເກືອເປັດເກືອໄກ່ ເກືອເປັນຢູ່ເນາະ. ເປັນ. ໂອ້ຍ ພີ່ນ້ອງເອີຍເນາະ ເອົາ ສູ້ໆ ພີ່ນ້ອງເອີຍ ເສຍໄຄດອກເນາະ ທາງພໍ່ຕູ້ ເພາະບຸນກໍອຸ່ນໃຈແດ່ ແລ້ວກະເພິ່ນມາຢູ່ໃກ້ຄອບຄົວນ້ອງຫຼ້ານ້ອຍເນາະ ເຊິ່ງວ່າຄອບຄົວນ້ອງຫຼ້ານ້ອຍທີ່ຜ່ານມາ ເພິ່ນກໍຄອຍອຸ້ມຊູທາງຄອບຄົວເພິ່ນນີ້ຕະຫຼອດ ເວລາອຶດເຂົ້າອຶດນ້ຳກະໄປຂໍທາງຄອບຄົວນ້ອງຫຼ້ານ້ອຍ ທາງພໍ່ນ້ອງຫຼ້ານ້ອຍເພິ່ນກະໃຫ້ ທາງພໍ່ກັບແມ່ເພິ່ນກະໃຫ້ຄືກັນເນາະ ບໍ່ວ່າແຕ່ໃຫ້ແຕ່ກັບເຂົ້າກັບນ້ຳ. ໂດຍ. ເມຍເພິ່ນຍັງຂໍໃຫ້ແມ່ນບໍ່? ໂດຍ. ໄປກໍມື້ກໍຂາດ ບໍ່ມີເຂົ້າກິນ ບໍ່ມີເກືອ ເອົາໄປຂໍຢູ່ແມ່ລະນ້ອຍນີ້ແລ້ວ. ໂດຍ ໂດຍ ໂດຍ. ມັນຊ່ອຍ. ໃສເມຍ ມາພີ້ເມຍເອີຍ ເມຍພໍ່ຕູ້ ເອື້ອຍຫຍັງເກາະ? ເອື້ອຍຕາລຽນ. ຕາລຽນ. ຕາລຽນ. ເອື້ອຍຕາລຽນ. ໂອ້ ຄືງາມແທ້ມື້ນີ້ບໍ່? ໂອ້ ມາຢູ່ໃກ້ໆຜົວພີ້. ຫອມແກ້ມ. ເອົາໄປໄດ້ ໄດ້ຕີນເສົາໃໝ່ແລ້ວຕ້ອງຫອມແກ້ມ. ໄດ້ຕີນເສົາໃໝ່ ໄດ້ອັນນີ້ໃໝ່ ຕ້ອງຫອມແກ້ມກັນເດີ. ໂດຍ. ຫອມ ໃຜຊິຫອມກ່ອນ ໃຜຊິຫອມກ່ອນ? ໂອ້ຍ. ເອົາ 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 ເອົານະ ຫອມ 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 ຫອມດ້ວຍຄວາມສະແດງຄວາມດີໃຈໃຫ້ກັນໄດ້ບາດນີ້ເນາະ. ໂດຍ. ໂອ້ຍ ໂອ້ຍ ສຽງພວດແລ້ວພີ່ນ້ອງ. ໂດຍ. ໄດ້ລະ ເອົາໃໝ່ ເອົາ ເຈົ້າເອົາໃໝ່ ຫອມເມຍບາດນີ້. ເອີ ໂອ້ຍ ດີໃຈ ດີໃຈພີ່ນ້ອງເອີຍເນາະ. ໂດຍ. ເນາະ. ເປັນມື້ທີ່ດີ ມື້ທີ່ງາມ ມື້ ໂດຍ ມື້ຂ່າວດີ ວ່າງ່າຍຊະເນາະ. ໂດຍ. ວ່າບຸນສັ່ງໄມ້ມານີ້ ເກົ້າເສົາ. ໂດຍ. ຍາວ 4 ແມັດ ແລ້ວກະໜ້າ 15. ໂດຍ. ເນາະ. ແລ້ວກໍພ້ອມຕີນເສົາພ້ອມ. ໂດຍ. ບ່າວບຸນຊິໄປສັ່ງໄວ້ ແລ້ວກໍໂຕຕີນເສົານີ້ພີ່ນ້ອງ ກັບເສົານີ້ ບ່າວບຸນຊິເອົາເປັນແບບວ່າບໍ່ແມ່ນຕັ້ງຈຶກເດີພີ່ນ້ອງເດີ. ໂດຍ. ບໍ່ແມ່ນຕີນເສົາແລ້ວເຮົາມາຕັ້ງເສົາເລີຍ ບໍ່ແມ່ນ ອັນນີ້ເຮົາ ບ່າວບຸນຊິແບບທາບມີນັອດຈັບເລີຍ. ໂດຍ. ເວລານັອດຈັບກັບເສົາ ເສົາປູນກັບເສົາໄມ້ເລີຍ. ໂດຍ. ເພາະວ່າເຮືອນລາວມັນຕັ້ງຢູ່ນອກ ເວລາລົມມາຢ້ານມັນ ໂດຍ ຢ້ານມັນປິວເນາະ. ອັນນີ້ເຮົາຍຶດກັບເສົາ ຕີນເສົາເລີຍພີ່ນ້ອງເອີຍ ບ່າວບຸນຊິສັ່ງແບບເປັນພິເສດໃຫ້ລາວເລີຍ. ໂດຍ. ເນາະ. ກວ່າ 10 ເທື່ອແລ້ວນົບຄວາມລາວດີໃຈ. ເອົ້າ ນົບມາຫຼາຍແລ້ວພີ່ນ້ອງເອີຍ ໃຫ້ເຈົ້າຕັ້ງມຸກຕັ້ງໃຈເນາະ ພ້ອມຄອບພ້ອມຄົວ ນົບບອກທາງຜູ້ໃຫຍ່ໃຈບຸນເພິ່ນເດີ. ຂອບຄຸນ ຂອບຄຸນແມ່ໃຈດີເດີ. ໂດຍ ຂອບໃຈເດ້ ເຮົາທຸກເຮົາຍາກໄດ້ດິນໄດ້ດິນຢູ່ ຈະໄປຕະຫຼອດປອດໄພ ຢ່າເຈັບຢ່າໄຂ້ ມີແຮງ ນີ້ເຮົາໄດ້ແລ້ວນີ້ ຢ່າບໍ່ໄດ້ທຸກບໍ່ໄດ້ອັ່ງດອກ ຢ່າໄດ້ກະດິນນີ້ ເຮືອນກິຢາກໄດ້ງາມ ຫາແຕ່ໃຜນີ້ ໄດ້ຊ່ຳນີ້ກໍຢູ່ຊ່ຳນັ້ນ. ສາທຸເນາະ. ສາທຸ ຢູ່ດີມີແຮງເນາະ ຢູ່ດີມີແຮງ ໃຈບຸນເນາະ. ໂດຍ. ຊ່ວຍເຫຼືອເຈົ້າ ເຮົາກໍດີໃຈ. ໂດຍ. ຈາກຄວາມຮູ້ສຶກຈາກໃຈເຮົາເລີຍເນາະ. ໂດຍ. ເຫັນຕັ້ງແຕ່ເຈົ້າອັນນ່າ ພີ່ນ້ອງເອີຍ ບໍ່ວ່າຊິໃຫ້ ກໍຫຍອກຜົວລາວພີ່ນ້ອງເນາະ. ໂດຍ. ເອົ້າ ທາງບ່າວເພິ່ງກໍມີຫຍັງມາຝາກປະຕູຕະເລຍເພິ່ນເນາະ. ໂດຍ. ໂດຍ ເອົາ ບໍ່ຕ້ອງນົບກໍຢ່າເນາະ. ໂດຍ. ໄວ້ລູກກັບເຕົ້າກິນ ນ້ອງຫຼ້ານ້ອຍພຸ້ນຢູ່ລົດພຸ້ນ ເອົາມາໃຫ້ເນາະນ້ອງຫຼ້າ ນ້ອງຫຼ້ານ້ອຍບໍ່ຍາກ ທັງນ້ອງຫຼ້ານ້ອຍເນາະ. ໂດຍ. ມາກອດແດ່ ດີໃຈນຳຫຼາຍໆ. ໂອ້ຍ ເປັນຫຍັງເນາະ. ໂດຍ. ມັນຊວນ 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 ຢູ່ດີມີແຮງ. ເມຍລາວຫວງເດ້ຫະ ບ່າວບຸນ. ບໍ່ໄດ້ຫວງຕິ? ຫວງຢູ່ໄດ໋ກີ້ນີ້. ຫັ້ນ ດີໃຈນຳຫຼາຍໆເດີ. ໂດຍ. ນອນຫຼັບຝັນດີ. ໂດຍ. ບໍ່ຫອມເຮົາກໍຢ່າ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ນອນຫຼັບໄດ້ແລ້ວ. ໂອ້ຍ ບໍ່ໄດ້ອົກບໍ່ໄດ້ອັ່ງດອກ. ພາລູກພາເຕົ້າຫອມຫັ້ນຫອມນີ້ແຫຼະເນາະ. ໂດຍ. ນີ້ກໍບໍ່ມີດິນຢູ່ນີ້ ໂອ້ຍ ໝົດມື້ເຮົາຢາກໄຫ້ແລ້ວ. ນັ່ງບ່ອນໃດບ່ອນໃດຢາກຢູ່. ໄລ່ໜີມາຫຼາຍບ່ອນ. ໄລ່ໜີຫຼາຍບ່ອນ ທຸກຍາກບ່ອນນີ້ ເຮົານີ້ໄດ້ເຮືອນໄດ້ຊານຢູ່ ໄດ້ເຮັດວຽກເຮັດງານ. ອັນນີ້ເດີເຮືອນເຮົາ ເຮົານອນ ອັນນີ້ເດີເຮົາເຮັດກິນ. ໄດ້ຊ່ຳນັ້ນກິນຊ່ຳນີ້. ຢາກໄດ້ໂລກກວ່າໝູ່ກໍບໍ່ໄດ້ກໍຢ່ານະ. ນີ້ແຫຼະ ໄປຊະເນາະ ທາງເຮົາກໍຊິໄດ້ເດີນທາງກັບແລ້ວບາດນີ້ເດີ. ໂດຍ. ກຳລັງມາຮອດມື້ນີ້ແຫຼະເນາະ. ໂດຍ. ກໍຊິໄປຫາພັກຜ່ອນກ່ອນບາດນີ້ເນາະ. ໂດຍ. ດີໃຈນຳຫຼາຍເດີຕູ້ເດີ. ໂດຍ. ຢູ່ດີມີແຮງເນາະ. ໂດຍ. ຂອບໃຈທາງນ້ອງຫຼ້ານ້ອຍຫຼາຍໆ. ໂອ້ຍ ຂອບໃຈເດີນ້ອງຫຼ້ານ້ອຍເດີ. ຢູ່ໃກ້ນ້ອງຫຼ້ານ້ອຍລະ ພີ່ນ້ອງ FC ຫຼາຍທ່ານກໍຊິດີອົກດີໃຈແຫຼະເນາະ ເພາະວ່າຊິເຫັນຫຼ້ານ້ອຍເຂົ້າກ້ອງດຸແລ້ວບາດນີ້ ພີ່ນ້ອງເອີຍເນາະ. ແລ່ນຜ່ານກ້ອງ ຫຼີກກ້ອງບໍ່ໄດ້ລະບາດນີ້ ພີ່ນ້ອງ ມາຢູ່ຈຳເຮືອນເລີຍບາດນີ້. ໄປໃສກໍບໍ່ໄດ້ແລ້ວນ້ອງຫຼ້ານ້ອຍ. ເຮືອນຕູ້ເພິ່ນນີ້ກໍໂພດໂທ້ ພີ່ນ້ອງເອີຍເນາະ. ນ້ອງບໍ່ໄດ້ຢ້ານກ້ອງດອກ. ນ້ອງກໍມີວຽກໄປເນາະ. ນ້ອງຫຼ້ານ້ອຍເພິ່ນກໍມີ ເປັນຄົນມີນ້ຳໃຈເນາະ ທັງບ່າວບຸນສຳຜັດໄດ້ ພີ່ນ້ອງເນາະ ບໍ່ແມ່ນວ່າຊິຕັ້ງຍ້ອງເນາະ. ເຮົາເຂົ້າມາແລ້ວກໍເຮົາກໍຮູ້ເລີຍວ່າທາງຄອບຄົວເພິ່ນກໍມີນ້ຳໃຈຕໍ່ຄົນຮອບຂ້າງ ຫຼືວ່າທາງເພື່ອນບ້ານເນາະ ຫຼືວ່າແຂກຄົນທີ່ເຂົ້າມາ ເພິ່ນກໍສະແດງຄວາມມີນ້ຳໃຈໃຫ້ຢູ່ເນາະ. ຈັ່ງໃດກໍບ່າວບຸນເຊື່ອວ່າຄອບຄົວເຈົ້າເນາະ ຕົງ ມັນໃນພາກໜ້າຊິໄດ້ພໍ້ແຕ່ສິ່ງດີໆ ຄູ່ຄອງເຈົ້າອາດຈະມີ ອີຫຍັງເກາະເພິ່ນ ມີເງິນເສດຖີກໍໄດ້ພັນລ້ານເນາະ ມາເປັນຄູ່ຄອງ ສາທຸ ຊິດູແລເຈົ້າເປັນຕະຫຼອດໄປເດີນ້ອງຫຼ້ານ້ອຍເດີ. ໂດຍ. ສຳລັບຄລິບນີ້ເນາະ ບຸນກະຕ້ອງຂໍຂອບຄຸນຂອບຄຸນເດີ. ໂດຍ. ຂອບຄຸນຂອບໃຈເນາະ ທາງ ໂດຍ ແມ່ໃຈບຸນ ແມ່ໃຈດີຢູ່ທາງຝັ່ງໄທເນາະ ທີ່ຊ່ວຍເຫຼືອທາງຄອບຄົວ ໂດຍ ພໍ່ຕູ້ອາລຽກ ແລ້ວກະແມ່ຕະລຽນ ຕະລຽນເນາະ ໂດຍ ແລ້ວກໍພ້ອມລູກພ້ອມຫຼານລາວຫັ້ນແຫຼະ ພີ່ນ້ອງເນາະ. ກໍຂໍໃຫ້ແມ່ເນາະ ຜົນບຸນທີ່ແມ່ມາເຮັດນີ້ ເຮັດມາໃນຮອບນີ້ ກໍຂໍໃຫ້ ໂດຍ ກັບຄືນຫາທາງຄອບຄົວແມ່ ແລ້ວກະເບິດສູ່ຜູ້ສູ່ຄົນໃນຄອບຄົວແມ່ເດີ ໂດຍສະເພາະຕົວຂອງແມ່ເອງ ຈົ່ງໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ສຸກກາຍສະບາຍໃຈເດີ ປາດຖະໜາ ໂດຍ ສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ເດີເນາະ. ສາທຸ ສາທຸ ສາທຸ. ບຸນກະເວົ້າຜິດເວົ້າຖືກ ເວົ້າໄປນຳ ແລ້ວກະນ້ຳຕາຢາກອອກນຳ ພີ່ນ້ອງເນາະ ຄວາມດີໃຈ ແລ້ວກະອີ່ຕົນລາວຫັ້ນນະ ພີ່ນ້ອງເນາະ. ໄປຊະເນາະ FC ເບິດທຸກທ່ານ ລາກ່ອນ ສະບາຍດີ ບາຍບາຍ. ໂດຍ ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ. ໄປ ເອົາກັບພີ່ນ້ອງເນາະ ຂອບໃຈເດີນ້ອງຫຼ້ານ້ອຍເດີ. ໄປ ພີ່ນ້ອງເນາະ ເບິ່ງຊິລອງປິດໄຟປ້າລຸງເບິ່ງ ມືດອື້ຄືພີ່ນ້ອງເນາະ. ສຳລັບຄລິບນີ້ກໍລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າ. ຄລິບນີ້ເອົາເປັນວ່າສະບາຍດີພີ່ນ້ອງເນາະ.